ສຶກສາປະຫວັດພະເຈົ້າສິງຄຳວົງສັກສິດ. ພະເຈົ້າສິງຄຳວົງນີ້ໄດ້ສ້າງຂຶ້ນໃນລັງກາທະວີບ. ຕຳນານກ່າວວ່າປີພຸດທະສັກກະລາດໄດ້ 100 100 ພາຍຫຼັງພະພຸດທະເຈົ້າປະລິນິບພານໄດ້ 100 100 ປີ, ໂດຍມີພະອະລະຫັນອົງໜຶ່ງຊື່ວ່າ ພະອະລິຍະວັງໂສ ພ້ອມດ້ວຍພະອະລິຍະສາວົກ 19 ອົງ ໄດ້ປະຊຸມສົນທະນາກັນເຖິງພະພຸດທະອົງ, ໃຜກໍຕັ້ງບັນຫາຢາກເຫັນໜ້າພະພຸດທະເຈົ້າເປັນຢ່າງຍິ່ງ. ພວກເຮົາທັງຫຼາຍເປັນພະສາວົກຂອງພະອົງ, ແຕ່ບໍ່ມີໂອກາດເຫັນຮູບຮ່າງໜ້າຕາຂອງພະອົງ. ເຮັດແນວໃດພວກເຮົາຈຶ່ງຈະໄດ້ເຫັນຮູບຮ່າງໜ້າຕາຂອງພະສຳມາສຳພຸດທະເຈົ້າ? ໃນຂະນະທີ່ພະພິກຂຸສົງທັງຫຼາຍຕັ້ງບັນຫາສົນທະນາກັນຢູ່ນັ້ນ, ໄດ້ມີພະຍານາກຕົນໜຶ່ງໄດ້ເນລະມິດເປັນຊາຍໜຸ່ມເຂົ້າມານັ່ງຢູ່ຕໍ່ໜ້າພະພິກຂຸສົງທັງຫຼາຍ ແລ້ວກ່າວວ່າ, ຂ້າແດ່ຜູ້ຊົງສິນທັງຫຼາຍ, ຖ້າພວກທ່ານຢາກເຫັນໜ້າພະພຸດທະອົງແທ້, ໃຫ້ພວກທ່ານຈັດແຈງສະຖານທີ່ຮາບພຽງແລ້ວ ຫ້າງຫາເຄື່ອງສັກກາລະບູຊາໄວ້ຮອດວັນທວນເຈັດ, ໃຫ້ພວກທ່ານໄປເບິ່ງພະສຳມາສຳພຸດທະເຈົ້າຈະປາກົດຕົວຢູ່ທີ່ນັ້ນ. ເວົ້າແລ້ວຊາຍໜຸ່ມຄົນນັ້ນກໍຫາຍໄປ. ເມື່ອໄດ້ຍິນຄຳເວົ້າຂອງຊາຍໜຸ່ມແນວນັ້ນແລ້ວ, ພະອະລິຍະສາວົກທັງຫຼາຍກໍປະຕິບັດຕາມຄຳຊາຍໜຸ່ມແນະນຳ, ພ້ອມກັນຈັດແຈງຫາສະຖານທີ່ຮາບພຽງແລ້ວກໍຫ້າງຫາເຄື່ອງສັກກາບູຊາໄວ້. ພໍຮອດວັນທວນເຈັດ ກໍພາກັນໄປເບິ່ງ, ຈຶ່ງປາກົດເຫັນຮູບພາບຂອງພະພຸດທະອົງທີ່ສະຫງ່າງາມລວງສູງໄດ້ 18 ສອກ ເປັ່ງລັດສະໝີເຮືອງຮຸ່ງຢູ່ສະຖານທີ່ແຫ່ງນັ້ນ. ທຸກຄົນກໍຢາກໄດ້ມາສັກກາລະບູຊາ, ທັງເບິ່ງທັງແຍງຮູບຂອງພະພຸດທະອົງຢ່າງບໍ່ຮູ້ເປີດຈັກເທື່ອ. ຈາກນັ້ນຮູບພາບນັ້ນກໍຫາຍໄປ. ຢູ່ຕໍ່ມາພະອະລິຍະສາວົກທັງຫຼາຍຈຶ່ງໄດ້ປຶກສາຫາລືກັນວ່າ ເຮັດແນວໃດຈຶ່ງຈະໄດ້ຮູບຂອງພະພຸດທະອົງນີ້ມາໄວ້ສັກກາລະບູຊາ. ພວກເຂົາເຈົ້າຈຶ່ງໄດ້ຕົກລົງກັນຫຼໍ່ຮູບພະອົງຂຶ້ນ ໂດຍໄດ້ແຜ່ສັດທາຈາກຫຼາຍພາກສ່ວນເປັນທອງລາວ, ທອງແຂ, ທອງສຳລິດປະສົມກັນຫຼໍ່. ການຫຼໍ່ພະພຸດທະຮູບອົງນີ້ ໂດຍແມ່ນພະຍາອຸໂປຂັດຕິຍະ ເປັນສັດທາສົມທົບກັບພະພິກຂຸສົງທັງມວນ. ພາຍຫຼັງຫຼໍ່ແລ້ວ ປາກົດວ່າຄູ່ມືເບື້ອງຂວາຂາດພຽງຝ່າມືທອງບໍ່ເຊື່ອມເຂົ້າກັນ. ພະອະລິຍະສາວົກຈຶ່ງໄດ້ປຶກສາກັນແລ້ວໄຫວ້ພະອະລະຫັນວ່າ ໃຫ້ຈອດຄູ່ມືເບື້ອງຂວານັ້ນເສຍ. ພະອະລະຫັນຜູ້ອາວຸໂສກວ່າໝູ່ຕອບວ່າ ບໍ່ຕ້ອງຈອດ, ຮອດປີພັນຖ້ວນສອງ ຫາກຈະມີພະຍາຕົນໜຶ່ງເປັນຜູ້ຈອດ. ມາຮອດປີ 103 ພະພຸດທະຮູບອົງນີ້ໄດ້ສະແດງອະພິນິຫານ ຄືສະເດັດໄປເມືອງອິນທະປັດຖະນະຄອນພະນົມ ເປັນປະເທດກຳປູເຈຍ. ຮອດປີ 104 ຈຶ່ງໄດ້ສະເດັດກັບຄືນສູ່ລັງກາທະວີບຄືເກົ່າ. ຊາວເມືອງເຫັນວ່າພະອົງນີ້ມີອະພິນິຫານອັນແຮງກ້າ ຈຶ່ງພ້ອມກັນຫ້າງຫາກະກຽມສະສະຫຼອງເປັນການໃຫຍ່ ແລະ ພ້ອມກັນຫາຊື່ສຽງ ໂດຍເອົາໝໍໂຫນມາທຳນາຍທາຍທັກ. ໝໍໂຫນຈຶ່ງໃຫ້ເອີ້ນຊື່ວ່າ ສີອິງຄະພຸດໂທກໍໄດ້ ຫຼື ສຸຈິດຈະແຊຄຳ ຫຼື ສິງຄຳກໍໄດ້. ດັ່ງນັ້ນຈຶ່ງໄດ້ເອີ້ນພະສິງຄຳມາຈົນກາລະບັດນີ້. ໝໍໂຫນຍັງທຳນາຍອີກວ່າ ພະອົງນີ້ຈະສະຖິດຢູ່ອາຊີອາຄະເນ ເທິງພູແຫ່ງໜຶ່ງຊື່ວ່າ ພູເຂົາຄວາຍ ຈົນຊົ່ວກາລະນານແລ. ຢູ່ຕໍ່ມາພະຍາສີທຳມະລາດປົກຄອງເມືອງສີອະຍຸດທະຍາ ເຊິ່ງເປັນສະຫາຍກັບພະຍາອຸໂປຂັດຕິຍະຢູ່ລັງກາທະວີບ ໄດ້ຮູ້ຂ່າວວ່າພະສິງຄຳ ຫຼືວ່າ ພະແຊຄຳມີລິດທິອະພິນິຫານແຮງກ້າ ຈຶ່ງຄິດຢາກໄດ້ມາສັກກາລະບູຊາ, ຈຶ່ງແຕ່ງລາຊະທູດ ພ້ອມທັງເຄື່ອງບັນນາການຂອງຝາກໄປຕ້ອນພະຍາອຸໂປຂັດຕິຍະ ເພື່ອຂໍເອົາພະສິງຄຳມາໄວ້ສັກກາລະບູຊາ. ຖ້າພະຍາອຸໂປຂັດຕິຍະບໍ່ໃຫ້ ຈະໃຊ້ກຳລັງຍາດແຍ່ງເອົາ. ພະເຈົ້າອຸໂປຂັດຕິຍະແຫ່ງລັງກາທະວີບ ຈຶ່ງໄດ້ມອບພະເຈົ້າສິງຄຳໃຫ້ແກ່ພະຍາສີທຳມະລາດ ໂດຍໄດ້ຫ້າງສະເພົາແລ້ວອາລາທະນາອັນເຊີນພະເຈົ້າສິງຄຳເຂົ້າສະເພົາ ທັງອະທິຖານວ່າ ຂໍໃຫ້ພະພຸດທະຮູບເຈົ້າຈົ່ງສະແດງອະພິນິຫານໃຫ້ມວນມະນຸດງຶດງອກອັດສະຈັນດ້ວຍເຖີດ. ແລ້ວຈຶ່ງປ່ອຍສະເພົາລ່ອງຕາມມະຫາສະໝຸດ. ພໍມາຮອດເຄິ່ງທາງ ເຮືອສະເພົາກໍໄປຕຳຫີນກ້ອນໜຶ່ງເປັນດັ່ງຮູບຊ້າງ. ສະເພົາເລີຍແຕກ, ແຕ່ພະສິງຄຳບໍ່ໄດ້ຈົມລົງນ້ຳແຕ່ຢ່າງໃດ, ສະຖິດຢູ່ເທິງແປ້ນແຜ່ນດຽວ ລ່ອງລອຍຕາມກະແສນ້ຳ ຈົນມາເຖິງຝັ່ງກຸງສີອະຍຸດທະຍາ ດ້ວຍການເຝົ້າຮັກສາຂອງພະຍານາກ. ພະຍາສີທຳມະລາດນອນຝັນວ່າພະພຸດທະຮູບອົງສັກສິດນີ້ໄດ້ໄປເຖິງກຸງສີອະຍຸດທະຍາແລ້ວ. ເມື່ອຕື່ນມາຈຶ່ງແຕ່ງເສນາອາມາດອອກໄປເບິ່ງຢູ່ທ່ານ້ຳ ເລີຍເຫັນພະພຸດທະຮູບສະຖິດຢູ່ເທິງແປ້ນແຜ່ນດຽວໄຫຼມາ ຈຶ່ງຕີຄ້ອງຮ້ອງປ່າວໃຫ້ຊາວເມືອງທັງຫຼາຍເອົາເຂົ້າຕອກດອກໄມ້ໄປໃຫ້ບູຊາຮັບຕ້ອນ ແລະ ທຳການສົມໂພດຄົບງັນແລ້ວ ແຫ່ເອົາພະເຈົ້າສິງຄຳໄປປະດິດສະຖານຢູ່ກຸງສີອະຍຸດທະຍາ ເພື່ອເຄົາລົບບູຊາ. ຕໍ່ມາເຖິງປີພັນຖ້ວນສອງ ກໍມີພະຍາຊື່ວ່າມະຫາພົມໄດ້ຈອດຄູ່ມືເບື້ອງຂວານັ້ນໃຫ້ສົມບູນ. ພະເຈົ້າສິງຄຳໄດ້ສະຖິດຢູ່ເມືອງສີອະຍຸດທະຍາ, ເມືອງກຳແພງເພັດ ແລະ ເມືອງຊຽງຮາຍໄດ້ 14 ຊົ່ວພະຍາ. ປີ 868 ພະອົງນີ້ໄດ້ມາສະຖິດຢູ່ເມືອງລ້ານຊ້າງ. ສະໄໝພະເຈົ້າໂພທິສາລະລາດສະເຫວີຍລາດ, ພະພຸດທະຮູບອົງນີ້ມີສາມຊື່. ໃນສະໄໝສະຖິດຢູ່ກຸງສີອະຍຸດທະຍາ ເຂົາເອີ້ນກັນວ່າ ພະສິງ ຫຼືວ່າແຊຄຳ ແລະ ສິງຄຳກໍໄດ້. ພາຍຫຼັງສະຖິດຢູ່ເມືອງສີສັດຕະນາຄະນະຫຸດແລ້ວ ແມ່ນໄດ້ຍ້າຍໄປສະຖິດຢູ່ເມືອງຊາຍພອງ. ນັບແຕ່ພະອົງນີ້ໄດ້ມາສະຖິດຢູ່ວຽງຈັນລວມໄດ້ 22 ຊົ່ວພະຍາ ນັບທັງມາສະຖິດຢູ່ເມືອງຊາຍພອງ. ພະເຈົ້າສິງຄຳປາກົດຕົວຢູ່ວັງຫ້ອມນ້ຳພາກ ເມືອງລາ ແຂວງອຸດົມໄຊ ໃນປີ 1353 1355 ຕາມຫຼັກຖານຈາກການເລົ່າປາກຕໍ່ປາກຂອງປະຊາຊົນເຂດລ່ອງນ້ຳອູ ແລະ ນ້ຳພາກ. ເມື່ອເວົ້າເຖິງເມືອງລາ ຫຼື ເມືອງລາ ມີປະຫວັດຄວາມເປັນມາຍາວນານສົມຄວນ. ເຊິ່ງບໍ່ມີໃຜສາມາດໃຫ້ຂໍ້ມູນໄດ້ວ່າຊາວເມືອງລາວມາດຳລົງຊີວິດຢູ່ສະຖານທີ່ແຫ່ງນີ້ແຕ່ເວລາໃດ. ໃນພື້ນເມືອງໄຊໄດ້ກ່າວໄວ້ວ່າ ມີພະຍາມາຈາກເມືອງໄລ່ ເມືອງສໍ ເຂົ້າມາປົກຄອງເມືອງໄຊ ໄດ້ແບ່ງລູກຊາຍກົກໄປປົກຄອງເມືອງອ້າຍ ເຊິ່ງແມ່ນເມືອງອ້າຍບ້ານຂວາງ ໃນປັດຈຸບັນເມືອງນາໝໍ້. ນ້ອງຫຼ້າເມືອປົກຄອງເມືອງຫຼ້າ ປັດຈຸບັນເມື່ອກ່ອນເອີ້ນວ່າເມືອງຫຼ້າ. ເມືອງຫຼ້າເປັນເມືອງນ້ອຍ ຕັ້ງຢູ່ລະຫວ່າງກາງພູແຄມນ້ຳພາກ ຫ່າງຈາກເທດສະບານແຂວງອຸດົມໄຊ 28 ແຕ່ກ່ອນເປັນເມືອງທີ່ຂຶ້ນກັບແຂວງຫຼວງພະບາງ ເປັນຊົນເຜົ່າລາວ ນັບຖືສາສະໜາພຸດ. ຕໍ່ມາປີ 1961 ເມືອງໄຊໄດ້ແຍກຈາກຫຼວງພະບາງ ສ້າງເປັນແຂວງອຸດົມໄຊ. ເມືອງຫຼ້າເລີຍຂຶ້ນກັບແຂວງອຸດົມໄຊ ຈົນເຖິງປັດຈຸບັນ. ພະສິງຄຳປາກົດຕົວຢູ່ເມືອງຫຼ້າໃນສະຕະວັດທີ 14 ຄື ລະຫວ່າງປີ 1896 1355. ຕາມການເລົ່າປາກຕໍ່ປາກກັນວ່າ ໃນສະໄໝເຈົ້າຟ້າງຸ່ມທ້ອນໂຮມອານາຈັກລາວສຳເລັດແລ້ວ ເຈົ້າຟ້າງຸ່ມໄດ້ສືບຕໍ່ຂະຫຍາຍສາສະໜາພຸດ ຈຶ່ງໄດ້ເອົາພະພຸດທະຮູບຫ້າອົງມາແຕ່ວຽງຈັນ ເພື່ອຈະມາສະຖິດຢູ່ຈຸດສຳຄັນແຕ່ລະເຂດ ມີຄື ອົງທີໜຶ່ງ ພະຄອງໄດ້ເອົາໄວ້ເມືອງງ່ອຍ ແຂວງຫຼວງພະບາງ. ອົງທີສອງ ພະຫີນຈະເອົາເມືອໄວ້ຊາຍແດນຫວຽດນາມ, ແຕ່ອົງນີ້ເຮືອໄດ້ຈົມຢູ່ວັງກ້ວຍ ດອນນ້ຳນົວ ເໜືອສົບນາວ ແຂວງຜົ້ງສາລີ. ປັດຈຸບັນນີ້ຍັງຢູ່ໃນວັງດັ່ງກ່າວ. ອົງທີສາມ ພະນັກແຜນຈະເອົາໄວ້ເມືອງຍອດອູ ແຂວງຜົ້ງສາລີ, ແຕ່ບໍ່ຮອດປັດຈຸບັນຢູ່ສົບວັນນ້ຳອູ. ອົງທີສີ່ ພະສຳລິດ ເຊິ່ງແມ່ນແມ່ທັບຝ່າຍຂວາຮັບຜິດຊອບເອົາສະຖິດຢູ່ເມືອງຂວາ ແຂວງຜົ້ງສາລີ ຈຶ່ງເອີ້ນວ່າ ເມືອງຂວາມາເຖິງປັດຈຸບັນ. ອົງທີຫ້າ ແມ່ນພະສິງຄຳ ເຊິ່ງແມ່ນແມ່ທັບຝ່າຍຊ້າຍຮັບຜິດຊອບໄດ້ເອົາເຂົ້ານ້ຳພາກ ຈຶ່ງໄດ້ຊື່ວ່ານ້ຳພາກ ເພາະໄດ້ພາກຈາກພະສຳລິດ. ພະອົງນີ້ຕາມແຜນຂອງເຈົ້າຟ້າງຸ່ມແລ້ວ ແມ່ນຈະເອົາເມືອສະຖິດໄວ້ເມືອງຊຽງຮຸ່ງສິບສອງພັນນາລື, ແຕ່ບໍ່ເປັນຕາມແຜນ ພາຍຫຼັງເຮືອຂຶ້ນນ້ຳພາກມາຮອດວັງຊູ ປາກົດມີຂ້າເສິກມາຕີສູ້ຮົບກັນຢູ່ທີ່ນີ້ ຈຶ່ງເອີ້ນວ່າວັງຊູ. ຈາກນັ້ນກໍຫ້ອມເລີຍຕີກັນເຖິງວັນນີ້ ຈຶ່ງເອີ້ນວ່າວັງຫ້ອມຈົນເຖິງປັດຈຸບັນນີ້. ພະເຈົ້າສິງຄຳຈຶ່ງຈົມລົງຢູ່ວັງນີ້. ນັບແຕ່ນັ້ນເປັນຕົ້ນມາ ວັງຫ້ອມນີ້ຢູ່ກ້ອງແກງຫຼວງນ້ຳພາກ ຊຶ່ງຢູ່ລະຫວ່າງກາງຊາຍແດນເມືອງຂວາ ແຂວງຜົ້ງສາລີ ແລະ ເມືອງຫຼ້າ ແຂວງອຸດົມໄຊ. ຢູ່ຕໍ່ມາຍັງມີຄົນບ້ານຫາດນາງຊື່ວ່າ ແສນສວກ ໄດ້ເມືອຕຶກແຫຕຶກປາຕາມສາຍນ້ຳພາກມາຮອດວັງຫ້ອມ. ແສນສວກໄດ້ຂວ້າງລົງໄປໃນວັງ. ບັງເອີນແຫໄດ້ໄປເກາະເອົາເຂດພະສິງຄຳ. ແສນສວກດຶງແນວໃດກໍບໍ່ໄດ້ ຈຶ່ງຕັດສິນໃຈດຳລົງໄປ ຈຶ່ງເຫັນແຫເກາະເຂດພະສິງຄຳຢູ່. ແສນສວກກໍຕົກຕະລຶງເມື່ອພົບເຫັນພະພຸດທະຮູບທີ່ເປັ່ງແສງລັດສະໝີຢ່າງສວຍງາມສະຖິດຢູ່ເທິງແທ່ນຫີນກ້ອນໜຶ່ງ ເຊິ່ງມີລັກສະນະເປັນແທ່ນຄືຄົນຕົກແຕ່ງໄວ້ໜ້າອັດສະຈັນເປັນຢ່າງຍິ່ງ. ຊາວບ້ານເຊື່ອກັນວ່າແມ່ນພະຍານາກເປັນຜູ້ປົກປັກຮັກສາດູແລຢູ່ໃນນັ້ນ. ແສນສວກໄດ້ນຳເອົາສິ່ງທີ່ພົບເຫັນໄປເວົ້າສູ່ຊາວບ້ານຫາດນາງຟັງ. ເມື່ອເປັນແນວນັ້ນ ຊາວບ້ານຈຶ່ງເຕົ້າໂຮມກັນໝົດບ້ານເພື່ອປອງເອົາພະພຸດທະຮູບອົງນີ້ບໍ່ໄດ້ ຈຶ່ງຕີຄ້ອງຮ້ອງປ່າວໄປທົ່ວທຸກບ້ານຕາມລ່ອງນ້ຳພາກ ແລະ ນ້ຳອູໝົດເຂດເມືອງຂວາມາປອງເອົາພະພຸດທະຮູບອົງນີ້. ເຮັດແນວໃດກໍບໍ່ສາມາດເອົາໄດ້. ທາງເມືອງຂວາຈຶ່ງແຈ້ງມາທາງເມືອງຫຼ້າໃຫ້ຊາບ. ເມື່ອທາງເມືອງຫຼ້າຮູ້ຂ່າວແນວນັ້ນແລ້ວກໍປ່າວເຕືອນຊາວເມືອງ ໄປປອງເອົາໂດຍວິທີຟັນເຊືອກບ້ານໃດໃຫ້ໄດ້ 100 ວາ ເພື່ອໄປແກ່ດຶງເອົາແນວໃດກໍບໍ່ໄດ້. ຍັງມີປະຊາຊົນເຜົ່າກຶມໝູ່ບ້ານໜຶ່ງຢູ່ພູລິງກອຍມີເຈັດຄອບຄົວກໍມາປຶກສາຫາລືກັນ ຊຶ່ງມີ ທ້າວສິນ, ທ້າວຊ່າງ, ທ້າວສົມ, ທ້າວຈາ, ທ້າວແຂກ ແລະ ຍາລ່າມ ຊຶ່ງເປັນແມ່ໝ້າຍ ໄດ້ມາຄົ້ນຄວ້າຄຳສັ່ງວ່າໃຫ້ຟັນເຊືອກ 100 ວາ. ຈະເອົາຫຍັງມາຟັນ ຈັກຕອກ ຫຼອກ ປີ ກໍຄະລໍ ເພາະໄລຍະກຳລັງຮູດເຂົ້າ ຈຶ່ງຕົກລົງກັນເອົາຫຍ້າຄາຂຽວ, ເຟືອງເຂົ້າກໍ ແລະ ສາຍຝ້າຍດຳກັບຝ້າຍແດງ ແມ່ໝ້າຍສາມຢ່າງນີ້ມາກັນຈົນໄດ້ 100 ວາ. ເມື່ອຮອດມື້ນັດໝາຍແລ້ວກໍພາກັນເອົາເຊືອກທີ່ເຝືອນັ້ນລົງມາເຕົ້າໂຮມຢູ່ເມືອງຫຼ້າ ແລ້ວພາກັນໄປວັງຫ້ອມບ່ອນຈຸດທີ່ໝາຍ. ພໍໄປຮອດເຂົາເຈົ້າກໍພາກັນຍ້ອມມະນົບໄຫວ້ແລ້ວອະທິຖານວ່າ ສາທຸເນີ ຂໍໃຫ້ເທວະບຸດເທວະດາ ຄຸດຄະພະຍານາກ ຈົ່ງຊ່ວຍສູ່ຝູງຂ້າທັງຫຼາຍ ດຶງເອົາພະພຸດທະຮູບອົງນີ້ຄືນມາໃຫ້ໄດ້ແດ່ກໍຂ້າເທີນ. ແລ້ວກໍພ້ອມກັນເວົ້າພາສາລາວເທິງກຶມມຸກວ່າ ເລີນັງເລີຈອມຈິມ ເມື່ອສັນເລື່ອງຈອມຈິມ ເຟືອງງໍຫຽງ ແປວ່າ ລູກເຍີ ລູກຍ້ອມເຊືອກຫຍ້າຄາ ລູກຍ້ອມເຟືອງເຂົ້າກຳ. ເວົ້າແລ້ວຈຶ່ງໃຫ້ຄົນດຳລົງໄປໃນນ້ຳ ເອົາເຊືອກມັດໃສ່ຕົວພະພຸດທະຮູບ ແລ້ວກໍພ້ອມກັນດຶງຂຶ້ນມາຢ່າງງ່າຍດາຍ ອັນສ້າງຄວາມງຶດງອອັດສະຈັນໃຫ້ແກ່ຄົນທັງຫຼາຍຍິ່ງນັກ. ພາຍຫຼັງໄດ້ພະສິງຄຳອົງນີ້ຂຶ້ນມາແລ້ວ ໃຜກໍຢາກເອົາມາບູຊານົບໄຫວ້, ເກີດມີຄວາມຂັດແຍ່ງກັນລະຫວ່າງເມືອງຂວາ ແລະ ເມືອງຫຼ້າ. ເມື່ອເປັນແນວນັ້ນຈຶ່ງຕົກລົງກັນສ່ຽງເອົາດ້ວຍບຸນ ໂດຍວິທີອາລາທະນາເອົາພະພຸດທະຮູບອົງນີ້ເຂົ້າໃສ່ເຮືອ ແລ້ວອະທິຖານວ່າ ຖ້າພະພຸດທະຮູບອົງນີ້ໄຫຼລົງທາງໃຕ້ໃຫ້ເປັນຂອງຝ່າຍໃຕ້ ຄື ບ້ານຫາດນາງເມືອງຂວາ, ຖ້າໄຫຼຂຶ້ນເໜືອຈະເປັນຂອງຝ່າຍເໜືອ ຄື ທາງເມືອງຫຼ້າ. ພໍອະທິຖານແລ້ວກໍປ່ອຍເຮືອສູ່ກາງວັງນ້ຳ, ເຮືອໄດ້ທວນກະແສນ້ຳຂຶ້ນເມືອທາງເໜືອຢ່າງໜ້າອັດສະຈັນ. ດັ່ງນັ້ນພະພຸດນີ້ຈຶ່ງຕົກເປັນຂອງຝ່າຍເໜືອ. ເມື່ອເປັນຄືແນວນັ້ນ ທາງເມືອງຫຼ້າຈຶ່ງມອບໃຫ້ຊາວບ້ານພູລິງກອຍເປັນຜູ້ຫາມແຫ່ພະພຸດທະຮູບອົງນີ້ຈົນມາຮອດເມືອງຫຼ້າ. ພໍແຕ່ໄດ້ແຫ່ຈາກວັງຫ້ອມມາຮອດພູກິວອິດ ຜູ້ຫາມທັງໝົດກໍເກີດມີອາການອິດເມື່ອຍ ຫາມແນວໃດກໍບໍ່ຂຶ້ນ ແລະ ບໍ່ສາມາດເຄື່ອນຍ້າຍໄປໄດ້ ຈຶ່ງພາກັນພັກຜ່ອນຢູ່ກິວອິດນັ້ນ ເຊິ່ງແມ່ນຕີນພູເຂົາຄວາຍ. ວັດພະເຈົ້າສິງຄຳເມືອງຫຼາ ໃນປັດຈຸບັນນີ້ ຍ້ອນວ່າອິດເມື່ອຍຫຼາຍ ຈຶ່ງໄດ້ໃສ່ຊື່ວ່າກິວອິດມາເຖິງປັດຈຸບັນນີ້. ໃນເມື່ອຕື່ມອີກ ຈຶ່ງຮູ້ວ່າແມ່ນພູກິວອິດນີ້ແລ້ວແມ່ນພູເຂົາຄວາຍ. ພູໜ່ວຍນີ້ຕັ້ງຢູ່ລະຫວ່າງກາງນ້ຳຫຼາ ແລະ ນ້ຳພາກປ່ອງໃສ່ກັນ ຈຶ່ງພາກັນເຄື່ອນຍ້າຍເອົາພະສິງຄຳອົງນີ້ຂຶ້ນເມືອໄວ້ເທິງຈອມພູນີ້ ເຊິ່ງແມ່ນບ່ອນວັດປັດຈຸບັນນີ້. ຊາວເມືອງຫຼາພາກັນປຸກຕູບມຸງຫຍ້າກວມໄວ້ແລ້ວ ຈຶ່ງຕົກເປັນຂອງຝ່າຍເໜືອ. ເມື່ອເປັນຄືແນວນັ້ນ ທາງເມືອງຫຼາຈຶ່ງມອບໃຫ້ຊາວບ້ານພູລິງກອຍເປັນຜູ້ຫາມແຫ່ພະພຸດທະຮູບອົງນີ້ ຈົນມາຮອດເມືອງຫຼາ. ພໍແຕ່ງແຫ່ຈາກວັງຫອມມາຮອດພູກິວອິດ ຜູ້ຫາມທັງໝົດກໍເກີດມີອາການອິດເມື່ອຍ ຫາມແນວໃດກໍບໍ່ຂຶ້ນ ແລະ ບໍ່ສາມາດເຄື່ອນຍ້າຍໄປໄດ້ ຈຶ່ງພາກັນພັກຜ່ອນຢູ່ກິວອິດນັ້ນ ເຊິ່ງແມ່ນຕີນພູເຂົາຄວາຍ. ວັດພະເຈົ້າສິງຄຳເມືອງຫຼາ ໃນປັດຈຸບັນນີ້ ຍ້ອນວ່າອິດເມື່ອຍຫຼາຍ ຈຶ່ງໄດ້ໃສ່ຊື່ວ່າກິວອິດມາເຖິງປັດຈຸບັນນີ້. ໃນເມື່ອບໍ່ສາມາດເຄື່ອນຍ້າຍໄປທາງໃດໄດ້ ຈຶ່ງນຳໝໍມົນມາທຳນາຍທາຍທັກ. ໝໍຈຶ່ງທຳນາຍວ່າ ພະພຸດທະຮູບອົງນີ້ຈະສະຖິດຢູ່ພູເຂົາຄວາຍ ບ່ອນປາກນ້ຳພົບສົບນ້ຳ ຕໍ່ແຕ່ບໍ່ມີໃຜຮູ້ວ່າແມ່ນບ່ອນໃດແທ້ ຈຶ່ງທຳນາຍຕື່ມອີກ ຈຶ່ງຮູ້ວ່າແມ່ນພູກິວອິດນີ້ແລ້ວແມ່ນພູເຂົາຄວາຍ. ພູໜ່ວຍນີ້ຕັ້ງຢູ່ລະຫວ່າງກາງນ້ຳຫຼາ ແລະ ນ້ຳພາກປ່ອງໃສ່ກັນ ຈຶ່ງພາກັນເຄື່ອນຍ້າຍເອົາພະສິງຄຳອົງນີ້ຂຶ້ນເມືອໄວ້ເທິງຈອມພູນີ້ ເຊິ່ງແມ່ນບ່ອນວັດປັດຈຸບັນນີ້. ຊາວເມືອງຫຼາພາກັນປຸກຕູບມຸງຫຍ້າກວມໄວ້ແລ້ວ ຈຶ່ງພ້ອມພາກັນອຸປະຖາກຮັກສາສົມທົບກັບຊາວບ້ານລັນພູລິງກອຍ. ຫຼັງຈາກນັ້ນ ທາງການຈຶ່ງຕົກລົງຍົກຍ້າຍບ້ານລັນມາຢູ່ຫົວຫ້ວຍແລ້ ນ້ຳອອກຮູ ເພາະວ່າຫົວຫ້ວຍແລ້ມີຖ້ຳ ຊາວເມືອງໄດ້ເຊື່ອຖືກັນວ່າແມ່ນຖ້ຳພະສິງຄຳຢູ່ໃນຖ້ຳ ກົດມີໝາກຜາເປັນຄືແທ່ນພະເຈົ້າຢູ່ໃນຄືຄົນເຮັດໄວ້. ຢູ່ຫົວຫ້ວຍນີ້ກໍມີນ້ຳອອກຮູມາຫຼາຍຮູ ຢູ່ໃນກ້ອນຫີນຜາກ້ອນດຽວເກີດເປັນວັງ ແລະ ກໍເປັນຫ້ວຍໃຫຍ່ຕັ້ງກ້ອງຜາມາເລີຍ. ໃນສະໄໝກ່ອນວ່າມີປາໃຫຍ່ຢູ່ໃນຮູຫຼາຍໂຕ ໃຜປອງເອົາກໍບໍ່ໄດ້. ພ້ອມກັນນີ້ຈາກຜາທີ່ນ້ຳອອກຮູນັ້ນເມື່ອປະມານ 100 ແມັດ ກໍປາກົດວ່າມີຮູເລິກປະມານ 200 ແມັດ ແລະ ກວ້າງປະມານ 5 ແມັດ ເຂົ້າເມື່ອບໍ່ສຸດຈັກເທື່ອ. ນອກຈາກຮູນີ້ແລ້ວ ຈຶ່ງແມ່ນຖ້ຳຢູ່ເທິງຮູນີ້. ຖ້ຳນີ້ຕິດພັນກັບການອະພິນິຫານຂອງພະສິງຄຳໃນເມື່ອກ່ອນ. ຕາມການເລົ່າລືຂອງເຖົ້າແກ່ວ່າ ມີບາງຄັ້ງຄາວພະສິງຄຳມັກຫາຢູ່ວັດພູເຂົາຄວາຍ ແລ້ວເມື່ອປະດິດສະຖານຢູ່ໃນຖ້ຳຫ້ວຍແລ້ນີ້ ພະຍານາກເປັນຜູ້ປົກປັກຮັກສາພະອົງນີ້ ຢູ່ບ່ອນໃດກໍປາກົດມີຮູພະຍານາກຢູ່ພູເຂົາຄວາຍ. ບ່ອນວັດປັດຈຸບັນນີ້ກໍມີຮູຄືກັນ. ຊາວບ້ານລັນທີ່ຢູ່ຫ້ວຍແລ້ໄດ້ຍ້າຍອອກຈາກບໍລິເວນຖ້ຳອອກມາຢູ່ແຄມທາງລົດໃນປີ 1979 ຈຶ່ງປ່ຽນຊື່ວ່າ ບ້ານສາມັກຄີໄຊ ຫຼັກ 15 ຈົນເຖິງທຸກວັນນີ້ ປະຊາຊົນລາວເທິງບ້ານດັ່ງກ່າວແມ່ນໄດ້ນັບຖືສາສະໜາພຸດຈົນເຖິງປັດຈຸບັນ, ເຊິ່ງມັນໄດ້ສະແດງອອກໄດ້ເຂົ້າໃໝ່ແຕ່ລະປີ ແມ່ນໄດ້ເອົາໄປບູຊາພະເຈົ້າ ຫຼືວ່າໄປໃສ່ບາດໃຫ້ພະເຈົ້າແລ້ວຈຶ່ງກິນ. ທຸກປີໄດ້ມີການກິນທານຕາມ